ສະບາຍດີທຸກໆທ່ານ, ມື້ນີ້ຂ້າພະເຈົ້າຈະນຳພາທຸກທ່ານມາເຮັດນ້ຳໝັກຊີວະພາບໄວ້ໃຊ້ເອງເນາະ, ເຊິ່ງເປັນສູດໝັກຫອຍ, ຫອຍປາກກວ້າງ ຫຼື ຫຼາຍບ່ອນອາດຈະເອີ້ນວ່າຫອຍເຊີຣີ, ຫອຍກິນເຂົ້າ ທີ່ເຮົາສາມາດເກັບໄດ້ໃນນາເຂົ້າ ຫຼື ຫ້ວຍຮ່ອງຕ່າງໆ ແມ່ນສາມາດເອົາມາເຮັດນ້ຳໝັກໄດ້. ເຮົາມາເບິ່ງກັນວ່າສິ່ງທີ່ຕ້ອງຕຽມມີຫຍັງແດ່. ຫອຍເຊີຣີ 3 ກິໂລ, ນ້ຳຕານ 1 ກິໂລ, ຖັງຢາງພ້ອມຝາປິດ, ນ້ຳສະອາດອີກ 1 ລິດ. ຫຼັງຈາກທີ່ກຽມວັດສະດຸອຸປະກອນຄົບແລ້ວ, ເຮົາມາເລີ່ມເຮັດກັນເລີຍ. ຂັ້ນຕອນທຳອິດແມ່ນເທຫອຍ 3 ກິໂລ, ເປັນຫອຍທີ່ທຸບແລ້ວ, ເທລົງໄປໃນຖັງ. ຕໍ່ມາແມ່ນນ້ຳຕານ 1 ກິໂລ. ສູດນີ້ທ່ານສາມາດປັບໃຊ້ໄດ້ເນາະ, ອາດຈະໃຊ້ນ້ຳຕານຫຼາຍ ຫຼືວ່າອາດຈະໃຊ້ກາກນ້ຳຕານແທນກໍໄດ້ເນາະ. ຫຼັງຈາກນັ້ນແມ່ນເທນ້ຳລົງໄປເພື່ອຈະຄົນໃຫ້ເຂົ້າກັນ, ມັນຈະໄດ້ຄົນງ່າຍເນາະ. ຫຼັງຈາກທີ່ເທສ່ວນປະສົມທຸກຢ່າງລົງໃນຖັງໝົດແລ້ວ, ເຮົາກໍຄົນໃຫ້ເຂົ້າກັນເນາະ, ຄົນໄປເລື້ອຍໆ. ຫຼັງຈາກທີ່ວ່າຄົນທຸກຢ່າງເຂົ້າກັນໝົດແລ້ວ, ເຮົາກໍໃຊ້ຝາປິດ ແລ້ວເອົາໄປເກັບໄວ້ໃນບ່ອນຮົ່ມ, ໃຊ້ກ້ອນຫີນເຕັງ. ສູດນີ້ໝັກໄວ້ 15 ວັນ ແມ່ນສາມາດເອົາໄປໃຊ້ໄດ້ ຫົດພືດຜັກ, ສາມາດໃຊ້ໄດ້ກັບຜັກທຸກຊະນິດເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຖ້າວ່າເຫັນມີປະໂຫຍດກໍຢ່າລືມກົດໄລ້ ກົດແຊ. ຂໍຂອບໃຈ.